ສະບາຍດີພີ່ນ້ອງເອີຍ, ມື້ນີ້ມາເຝົ້າຍິງນົກຍິງຮອກໄດ້ມື້ນີ້ນະ. ມາລຸ້ນນຳກັນເບິ່ງວ່າຊິໄດ້ເທົ່າໃດບໍ່ໄດ້ເນາະ. ມາເຝົ້າຍິງຮົກຍິງເນາະຍິງໃນ, ຄັນມີຕົວຟານມາກໍຍິງຟານເດີພີ່ນ້ອງເດີ. ຕອນນີ້ມານັ່ງຢູ່ໄກເດ້. ມາລຸ້ນກັນວ່າມັນຊິມາຫຼືບໍ່ມາເນາະ. ຕອນນີ້ກຳລັງໄປຢູ່ທີ່ປ່າບ້ານ ປ່າເລິກບ້ານຫວ່ານເນາະ, ປ່າໃນຄວາມໄກຂອງມັນເນາະ. ໄດ້ຮອກຕົວໜຶ່ງແລ້ວເພິ່ນວ່າ, ໄດ້ຮອກກັບໂຕກະຈອນຕົວໜຶ່ງ. ມານັ່ງລຸ້ນນຳກັນພີ່ນ້ອງເອີຍ ວ່າມັນຊິມາບໍ່. ສະຖານທີ່ຍິງນີ້ກໍປ້າຄັກໆ ເໝາະເຈາະສຳລັບການນັ່ງພົກນັ່ງແຍ່ເນາະ. ມາຟັງນຳກັນພີ່ນ້ອງເອີຍ. ມາມື້ນີ້ມາສາມຄົນ, ມາເບິ່ງນຳກັນພີ່ນ້ອງ ວ່າຊິໝານບໍ່. ສຽງຮົກສຽງໃນມັນກໍຮ້ອງຢູ່ໄກເນາະ, ແຕ່ມັນບໍ່ໄດ້ຍິນສຽງເຂົ້າມາໃນນີ້ເນາະ. ມາລຸ້ນ ໄປນຳກັນ. ຕອນນີ້ຂຶ້ນໄປຫາໝູ່ຄູ່ກ່ອນເນາະ, ທາງສາຂາເຮົາຍິງໄດ້ຫຼາຍປານໃດລະ, ໄປເບິ່ງນຳກັນພີ່ນ້ອງເຮົາ. ມາລຸ້ນມາເຊຍຊ່ອຍກັນເດີ. ເບິ່ງເນາະ ຄວາມກ້ຽງຂອງມັນ, ໂຕຮອກໂຕໃນ ໂຕເຫຼັ້ນມາກິນນີ້ ຄວາມກ້ຽງ ຄວາມນັ້ນເວົ້າ ຄວາມມັນມາຫຼາຍ ຈັ່ງກ້ຽງເນາະ. ໂຕຮອກໂຕໃນກໍຍັງຫຼາຍຢູ່ເນາະ, ປ່າອຸດົມສົມບູນ. ບໍ່ໄດ້ວ່າຊັ້ນວ່າຊີ້, ຂຶ້ນໄປຫາເຂົາເຈົ້າກ່ອນ. ອ້າວ ນັ່ງຢູ່ນີ້ກໍສອງຄົນ, ນັ່ງພົກເນາະ, ນັ່ງເຝົ້າກອມລົບລ້າງເດີ ນີ້ເດີ, ຍິງນົກກິນໝາ. ເຂົາກຳລັງຈະຍິງເນາະ, ຖ່າຍເບິ່ງຄວາມສູງຂອງລະດັບ 3 ຫາ 40 ແມັດເນາະ, ຄວາມຍິງມັນເນາະ, ກໍບໍ່ເຄີບໍ່ໄກ 30-40 ແມັດ. ມາເບິ່ງນຳກັນວ່າຈະຖືກບໍ່ຖືກ. ມັນແລ່ນຢູ່ເທິງພຸ້ນເນາະ, ມັນມາກິນໝາເດີພີ່ນ້ອງເຮົາ. ມາເບິ່ງ. ມື້ນີ້ບໍ່ເຫັນນົກມາຈັກໂຕ, ນັ່ງເຝົ້າຊື່ໆ, ບໍ່ມີນົກມີຫຍັງມາເນາະ, ມີແຕ່ໂຕເຫຼັ້ນ ໂຕຮອກ ໂຕໃນ ໂຕນັ້ນມາເນາະ. ມາກໍເຂົ້າຫຼາຍເນາະ, ສົມຄວນຢູ່ ສອງສາມຄົນ. ມາລຸ້ນມານຳກັນ. ມາ ຕອນນີ້ຍິງຕົກແລ້ວ, ໄປເອົາເນາະ, ຍິງຕົກລຽບເປັນທີ່ລຽບຮ້ອຍແລ້ວ, ຖືກບໍ່ຖືກ ໄປເກັບ ລົງໄປ. ຄວາມໝານຂອງມັນນີ້ບໍ່ເວົ້າເນາະ, ຄວາມແມ່ນ ແມ່ນພິລຶກພິໂລໄດ໋, ຍິງປືນ ມືປືນນີ້ກໍມາກັບໄທບ້ານເຮົາເອງເນາະ, ປະສົມປະສານກັນ ວ່າແມ່ນບໍ່ແມ່ນ ເບິ່ງນຳກັນພີ່ນ້ອງເອີຍ. ຄວາມຄັກຄວາມແນະ ສະຖານທີ່ກ້ຽງອາມລາມ, ມັນມາກິນໝາກຕົກ. ຕອນນີ້ກໍມາເກັບເນາະ, ຕອນນີ້ຢູ່ໃສເນາະ ບໍ່ເຫັນແລ້ວ, ຊອກເບິ່ງເນາະ. ເຫັນແລ້ວເນາະພີ່ນ້ອງເຮົາ, ກຳລັງຊິເຂົ້າໄປເອົາເດີ ວ່າຕົກຢູ່ໃສເນາະ. ເຂົ້າມາ ບໍ່ຄາດບໍ່ຄິດບໍ່ຝັນວ່າຊິໄດ້ມາເຫັນກໍໝາກນີ້ເນາະ, ກໍເລີຍມານັ່ງເຝົ້າເປັນສອງມື້ແລ້ວເນາະ. ໄດ້ລະ ເຫັນແລ້ວເນາະ, ຕົກເປັນທີ່ຮຽບຮ້ອຍ. ໄດ້ຫຼາຍເຕີບຢູ່, ໄດ້ຮອກ 15 ໂຕ, ໄດ້ເຫຼັ້ນຢູ່ 16 ໂຕ, ໄດ້ຈອນຢູ່ສີ່ຫ້າໂຕເນາະ. ເອົາຂຶ້ນມາໄວ້ກ່ອນ. ຖ້າຜູ້ໃດເຫັນແລ້ວກໍຝາກກົດຕິດຕາມແດ່ ຊ່ອງຢູທູບຂອງພວກເຮົາເນາະ. ອັນນີ້ກໍຖົງຢາງເຫຼັ້ນເນາະ. ຕົວຮອກແທ້ຢູ່ປົນດຽວຫັ້ນແຫຼະ, ແຕ່ວ່າມັນຖົງຢາງເຫຼັ້ນຫຼາຍກ່ອນໂຕນີ້ເນາະ. ມານັ່ງລຸ້ນນຳກັນສາມຄົນ. ເບິ່ງແມ້ຄວາມຄັກຄວາມງາມ ຄວາມສູງຂອງສະຖານທີ່ ວ່າໄກວ່າເຄີສ່ຳໃດເນາະ, ເບິ່ງນຳກັນພີ່ນ້ອງເອີຍ. ສຽວເດີ ມັນຊິມາແລ້ວເດ້. ມາແລ້ວ ມັນມາອີກແລ້ວ ກຽມຍິງອີກແລ້ວ. ຕິດຕາມມາລຸ້ນມາຟັງນຳກັນ. ອັນນີ້ກໍແມ່ນມືປືນເດີ ຜູ້ໜຶ່ງເດີ ນີ້ເດີ ມືປືນສະໄນເປີ ຕິດປືນ CPC ອັນນີ້ເນາະ ຜູ້ໜຶ່ງຕິດປືນ CPC. ຄວາມສູງບໍ່ເວົ້າ ມືປືນເພິ່ນເນາະ ກໍເອົາມາ. ມາລຸ້ນຖ້າເບິ່ງນົກເຂົ້າບໍ່ ໂຕໃດເຂົ້າກໍຕາຍໂຕນັ້ນເນາະ ນີ້ເນາະ ບໍ່ມີຄວາມຜິດພາດ ເພາະວ່າມືປືນເຮົາແມ່ນສະໄນເປີເນາະ. ມີຢູ່ສາມກະບອກປືນ ປືນ CPC ໜຶ່ງກະບອກ ແລ້ວກະປືນລູກຍິງຄອນກຣີດສອງກະບອກ ໄລຍະ 3 ຫາ 40 ແມັດ. ຍິງແມ່ນເໝາະເຈາະ ສຳລັບຄອນກຣີດກໍຖືກ ປືນ PC ກໍຖືກ. ເວົ້າເລື່ອງຄວາມແມ່ນຢຳເດີພີ່ນ້ອງເດີ ໄດ້ໄປໄດ້ມາ ມາຢ້ຽມມາຢາມເດີ ຜູ້ໃດບໍ່ຢາກເຫັນເດີ ໄດ້ເຫັນໄດ້ບາຍກໍມາ ຮູ້ສະຖານທີ່ກໍນຳມາໄດ້ເນາະ. ສະຖານທີ່ກໍບໍ່ໄກ ບໍ່ໄກເດີ ທາງປ່າລຶກ ທາງບ້ານຫວານເຮົາ ມາ ຜູ້ໃດຢາກມາລຸ້ນມາຟັງ ມາເຊຍ ມາຍິງ ມາເລາະເບິ່ງເນາະ. ຮອດລະດູການມັນ ຫາກວ່າກໍນີ້ເບິດ ເຮົາກໍຊິພາຜູ້ຊົມໄປເບິ່ງທາງກໍຫ້ວຍ ທາງຫ້ວຍຫົກເນາະ. ກໍນີ້ກໍຍັງໃກ້ຊິໝົດລະ ຫາກກໍມາເຫັນນີ້ມັນໃກ້ຊິໝົດລະເດີ. ຖ້າໄປລຸ້ນນຳກັນກໍຫ້ວຍຫົກພຸ້ນອີກ ວ່າມັນຊິໄດ້ບໍ່ ຊິໝານເນາະ. ຜູ້ໃດໄດ້ຕິດຕາມຕິດຊົມກໍຂໍກົດໄລ ກົດຕິດຕາມ ກົດແຊແດ່ເດີ ໃຫ້ໝູ່ໃຫ້ຄູ່ໄດ້ຮູ້ໄດ້ເຫັນແດ່ ວ່າປ່າທຳມະຊາດມີຄວາມອຸດົມສົມບູນ ວ່າມັນເປັນແນວໃດເນາະ. ກໍໃຫ້ຮູ້ໃຫ້ເຫັນນຳກັນ ຄວາມສວຍງົດງາມຂອງທຳມະຊາດບ້ານເຮົາ ການຊອກມາຫາກິນຂອງເຮົາເດີ. ຄັນບໍ່ຊອກກໍບໍ່ໄດ້ກິນເນາະ ຕອນນີ້ເນາະ. ກຳລັງຈະຍິງໂຕເຫາະເນາະ ແນປືນຢູ່ເນາະ ລັອກເປົ້າໝາຍໄດ້ຈຶ່ງຈະຍິງເນາະ. ຕອນນີ້ກໍຖ້າຍິງແດ່ຢູ່ ບໍ່ທັນມັນເນາະ ມັນໄປໄກແຮງບໍ່ ຈັ່ງໃດເນາະ. ທາງເຮົາຄືບໍ່ເຫັນຍິງເນາະ ບໍ່ລັນປືນເນາະ. ມາລຸ້ນມາເຊຍນຳກັນ ວ່າຊິໄດ້ຍິງບໍ່. ເພິ່ນວ່າລັອກເປົ້າໝາຍບໍ່ໄດ້ ເພິ່ນກໍເລີຍບໍ່ຍິງ. ມາປ່ຽນທິດ ຄວາມສູງມັນເຫັນຢູ່ເທິງບໍ່ ພີ່ນ້ອງເຫັນບໍ່? ດຳໆເທິງເດີ ຮອກເດີຫັ້ນເດີ ໂຕຮອກເດ້ ໂຕຮອກໂຕໃນກໍຮ້ອງຕັດໆຢູ່ທາງຟ້າຫັ້ນແຫຼະ ມັນຊິມາແລ້ວ. ອັນນີ້ກໍພຽງແຕ່ວ່າໄດ້ສ່ວນເລັກນ້ອຍຂອງມັນເນາະ ໄດ້ໜ້ອຍໜຶ່ງຕອນນີ້ນະ ກໍບໍ່ຫຼາຍ ທັນໄດ້ 10 ປາຍແລ້ວຕອນນີ້ ພຽງ 10 ປາຍໂຕ. ຕອນນີ້ຍັງສ່ວນຫຼາຍຢູ່ເຕີ ຢູ່ທົ່ງໂປໂລ ຢູ່ໃນທົ່ງໂປໂລແລ້ວເນາະ ສ່ວນຫຼາຍມັນເນາະ. ໂຕນີ້ແມ່ນທົ່ງຂອງທາງມືປືນທາງນີ້ຍິງ ທາງຄອນກຣີດຍິງເນາະ ທົ່ງປືນລົມກັບຜູ້ໜຶ່ງມັນທົ່ງເອົາໄວ້ລຸ່ມເນາະ ທົ່ງອັນ ໂຕຮອກໂຕໃນ. ຖ້າຜູ້ໃດຮູ້ກໍມາຕິດຕາມມາເນາະ ມາຫາ ແລ້ວກໍຊວນໄປນຳກັນກໍໄດ້ເນາະ. ສຳລັບການໄປເລາະປ່າເລາະພູ ໄປນັ່ງພົກຢູ່ທີ່ປ່າ ຖ້າຜູ້ໃດຮູ້ເຫັນບ່ອນໃດມີສັດສາວາສິ່ງອຸດົມສົມບູນຫຼາຍເນາະ ຫາກບໍ່ຫວງຫ້າມກໍມາບອກພວກເຮົາ ພວກເຮົາຈະໄດ້ພາກັນໄປນັ່ງເນາະ ແລ້ວກໍຊອກຫາຖ່າຍວິດີໂອ ຫຼື ມາໃຫ້ພວກທຸກທ່ານໄດ້ເບິ່ງໄດ້ຊົມນຳກັນເນາະ ວ່າໃຫ້ໝານປານໃດຫັ້ນນາ. ບ້ານໃດມີກໍຝາກຕິດຕາມແດ່ເດີ ບ່ອນໃດມີກໍບອກຫາແດ່ເດີ ຫຼືມີຜູ້ສົນໃຈໄປນຳກໍໄປ ກໍບໍ່ເປັນຫຍັງເນາະ. ທາງພວກເຮົາກໍຍິນດີເນາະ ຖ້າບ່ອນໃດມີກໍມາກບໍ່ ບ່ອນສະຖານທີ່ໃດມີສັດສາວາສິ່ງ ພວກເຮົາກໍໄປຄົບເນາະ. ໂອ້ ຫຼາຍພິລຶກພິໂລໄດ໋. ມາຮອດນີ້ມືປືນເຮົາກໍຊອກສ່ອງເບິ່ງວ່າມັນຊິມາແທ້ບໍ່ ມັນໃກ້ແລ້ວ ໃກ້ຊິມືດແລ້ວເນາະ ພີ່ນ້ອງເຮົາເນາະ. ໄລ່ຢູ່ຫັ້ນແຫຼະ ມາລຸ້ນນຳກັນພີ່ນ້ອງເອີຍ ຟ້າກໍຊິຄ່ຳແລ້ວ ຝົນກໍຊິຕົກແລ້ວ. ມາພີ່ນ້ອງເຮົາ ມາເບິ່ງມາລຸ້ນນຳກັນ ຟ້າກໍຈະຄ່ຳແລ້ວ ເອົາ ລົງໄປສະຖານທີ່ຂອງເຮົາກ່ອນ ບາດນີ້ໄປເບິ່ງ ສຽງຕົວຮອກຮ້ອງມາແລ້ວເນາະ. ສຽງຮອກສຽງໄນຮ້ອງມາ. ອັນນີ້ມັນກົກຂອງໝາກເລີບລາງເນາະ ອັນເມື່ອກີ້ນີ້ເນາະ ເຮົາກໍລົງໄປນັ່ງຢູ່ລຸ່ມເນາະ ສະຖານທີ່ເຮົາແຂນເປ້ນອນນັ່ງຍິງຢູ່ລຸ່ມເນາະ. ມາເບິ່ງນຳກັນວ່າຊິໄກ ຊິໄກສ່ຳໃດເນາະ. ຄັນຮອດບ່ອນເຮົານັ່ງກໍຈັ່ງເຫັນວ່າສະຖານທີ່ມັນຄວາມ ມັນມາກິນໝາກເລີບລາງກັບມາອັນ ມາອີ່ຫຍັງເນາະ ບໍ່ຮູ້ນະພີ່ນ້ອງເນາະ ຜູ້ໃດມາມືເນາະ ຜູ້ໃດຮູ້ກໍເບິ່ງແດ່ເນາະ ກໍມາມືສຸກເນາະ ມັນມາກິນຕົວຮອກຕົວໄນໝາກແຫ້ງ ຜູ້ໃດມາພົບມາພໍ້ກໍມາໄດ້ ຝາກກົດໄລກົດແຊເດີພີ່ນ້ອງເຮົາເດີ. ອັນນີ້ກໍຄືສະຖານທີ່ຂອງເຮົາເອງທີ່ມານັ່ງເຝົ້າເນາະ ຈຸດພິກັດຂອງເຮົາເອງເນາະ ຖ້າຍິງຢູ່ພຸ້ນລຸ່ມພຸ້ນເນາະ ວ່າມັນຊິມາທັນບໍ່ທັນເນາະ. ລຸ້ນນຳກັນອີກວ່າມັນຈັກໂມງມັນຊິມາ ຄ່ຳມັນຊິມາບໍ່ເນາະ. ມື້ໜຶ່ງມັນເຫັນມັນມາແລ້ວ ຕອນນີ້ມັນມາແລ້ວ ມັນມາເນີພຸ້ນລະ ວ່າຊິມາເຂົ້າແລວປືນເຮົາບໍ່ ຕິດຕາມນຳກັນພີ່ນ້ອງເອີຍ ມາລຸ້ນນຳກັນ.